ໃນຕອນເຊົ້າວັນທີ 13 ພຶດສະພາ 2026 ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດການປະເມີນມາດຕະຖານພົ້ນທຸກ ແລະ ມາດຖານພັດທະນາໄລຍະທ້າຍສະໄໝ ຕາມດຳລັດ 348/ລບ ເປັນກຽດເຂົ້າຮ່ວມຂອງທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ, ມີຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ພະນັກງານວິຊາການ ຕະຫຼອດຮອດນາຍບ້ານ, ເລຂາພັກບ້ານ 47 ບ້ານທົ່ວເມືອງ ເຂົ້າຮ່ວມທັງໝົດ 60 ສະຫາຍຍິງ 10 ສະຫາຍ. ທ່ານ ພອນສະຫວັນ ອຸ່ນພະມີໄຊ ຄະນະຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຂຶ້ນຜ່ານບົດສະຫຼຸບການປະເມີນມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາທົ່ວເມືອງປາກກະດິງ ປະກອບມີ 47 ບ້ານ, ມີ 730 ໜ່ວຍ, ມີ 10,500 ກວ່າຄອບຄົວ, ມີພົນລະເມືອງທັງໝົດ 63,100 ກວ່າຄົນ, ຍິງ 32,100 ກວ່າຄົນ, ຄອບຄົວບໍ່ພົ້ນທຸກມີທັງໝົດສີ່ຄອບຄົວ, ຄອບຄົວພົ້ນທຸກມີທັງໝົດ 10,500 ກວ່າຄອບຄົວ, ຄອບຄົວພັດທະນາມີທັງໝົດ 10,400 ກວ່າຄອບຄົວ. ມາດຕະຖານທີ່ບໍ່ບັນລຸຫຼາຍກວ່າໝູ່ແມ່ນ ສິ່ງປຸກສ້າງທີ່ຕິດພັນກັບເຮືອນ ເຊັ່ນ ເຮືອນຄົວ, ວິດຖ່າຍ, ຄອກສັດ, ພືດ, ສວນຄົວ, ສວນໄມ້ໃຫ້ໝາກ ໄດ້ຮັບການຈັດສັນໃຫ້ມີຄວາມສະອາດຈົບງາມ, ປອດໄພ ແລະ ສະດວກໃຫ້ແກ່ການນຳໃຊ້, ບໍ່ບັນລຸ 15 ຄອບຄົວ. ຄອບຄົວມີໃບຕາດິນ ຫຼື ໃບຢັ້ງຢືນສິດນຳໃຊ້ທີ່ດິນ ບໍ່ບັນລຸສອງຄອບຄົວ. ຄາດໝາຍສູ້ຊົນປີ 2026 ແລະ ທິດທາງແຜນການປີ 2025-2026 ຮັກສາບ້ານພົ້ນທຸກໃຫ້ໄດ້ 47 ບ້ານ, ກວມ 100 ສ່ວນຮ້ອຍຂອງບ້ານທັງໝົດໃນທົ່ວເມືອງ. ສູ້ຊົນຮັກສານາມມະຍົດເມືອງພົ້ນທຸກໄວ້ໃຫ້ໄດ້. ໃນໂອກາດດຽວກັນນີ້ ຍັງໄດ້ມີຜູ້ແທນກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ຜົນສຳເລັດຂອງການປະເມີນມາດຕະການພົ້ນທຸກ, ແນໃສ່ຄົ້ນຄວ້າຜັນຂະຫຍາຍແຜນພັດທະນາເສດຖະກິດສັງຄົມເຂົ້າສູ່ຕົວຈິງ ໂດຍນຳໃຊ້ຕົວຈິງ, ໂດຍນຳໃຊ້ຂໍ້ມູນຜົນການປະເມີນໄລຍະກາງຕາມເງື່ອນໄຂທ່າແຮງ ແລະ ຈຸດພິເສດຂອງຄອບຄົວ, ບ້ານ ແລະ ເມືອງ, ເຮັດໃຫ້ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໄດ້ດຳເນີນຈາກຄອບຄົວ ແລະ ຮາກຖານບ້ານຂຶ້ນມາຕາມມາດຖານທີ່ກຳນົດໄວ້, ສ້າງພະນັກງານຫຼັກແຫຼ່ງໃຫ້ແຕ່ລະຫ້ອງການອ້ອມຂ້າງເມືອງ ໃຫ້ມີສະຕິເປັນເຈົ້າການພັດທະນາ, ມີນ້ຳໃຈຜ່ານຜ່າຄວາມຫຍຸ້ງຍາກ, ມີຫົວຄິດປະດິດສ້າງ ເພື່ອສ້າງຖານຂໍ້ມູນ, ປັບປຸງຖານຂໍ້ມູນມາດຕະຖານພົ້ນທຸກ ແລະ ມາດຕະຖານການພັດທະນາຂອງຄອບຄົວ, ບ້ານ ແລະ ເມືອງ ເປັນບົດອີງທີ່ໜັກແໜ້ນໃຫ້ແກ່ການວາງແຜນພັດທະນາເສດຖະກິດສັງຄົມແຕ່ລະໄລຍະຂອງເມືອງປາກກະດິງ ໃຫ້ມີຄວາມຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ.